ລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ກຽມພ້ອມສະໜອງຊີ້ນໃຫ້ພຽງພໍກັບຄວາມຕ້ອງການຂອງຜູ້ບໍລິໂພກ ໃນໄລຍະບຸນປີໃໝ່ລາວປະຈຳ ພ.ສ. 2568. ທ່ານ ຄຳຫຼ້າ ແສງດາວົງ ຜູ້ອຳນວຍການບໍລິສັດລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ, ຫົວໜ້າໂຮງງານຂ້າສັດທັນສະໄໝດອນດູ ໃຫ້ສຳພາດກັບທີມຂ່າວໂທລະພາບແຫ່ງຊາດລາວວ່າ ການບໍລິໂພກຊີ້ນໃນໄລຍະບຸນປີໃໝ່ລາວຈະເພີ່ມຂຶ້ນ, ເຊິ່ງບໍລິສັດໄດ້ພົວພັນກັບບັນດາເຈົ້າຂອງຟາມ, ນາຍຮ້ອຍ ຫຼື ຜູ້ສົ່ງຊີ້ນຢູ່ຕ່າງແຂວງ ເພື່ອກະກຽມສະໜອງງົວ ແລະ ຄວາຍ ປ້ອນເຂົ້າໂຮງງານຂ້າສັດ. ສ່ວນໝູ ແລະ ໄກ່ ໄດ້ເຮັດສັນຍາກັບບໍລິສັດ ຊີພີ ລາວ ເພື່ອສະໜອງໝູໃຫ້ປົກກະຕິ ມື້ໜຶ່ງ 550 ຫາ 600 ໂຕ, ໄກ່ 2500 ຫາ 3000 ໂຕຕໍ່ມື້. ຄາດວ່າຈະຮັບປະກັນໃນການສະໜອງຊີ້ນພຽງພໍກັບຄວາມຕ້ອງການຂອງການບໍລິໂພກ. ສ່ວນລາຄາຊີ້ນໃນປີນີ້, ໂດຍສະເພາະຊີ້ນງົວ ແລະ ຊີ້ນຄວາຍ ແມ່ນມີການປັບຂຶ້ນ 10,000 ກີບ ຈາກລາຄາ 120,000 ກີບໃນປີ 2024 ມາເປັນ 130,000 ກີບໃນປີ 2025 ນີ້. ທັງນີ້ກໍເນື່ອງມາຈາກການເໜັງຕີງຂອງລາຄາສິນຄ້າຫຼາຍປະເພດ, ໂດຍສະເພາະແມ່ນຊີ້ນສັດປະເພດຕ່າງໆ, ລວມເຖິງພືດທີ່ນຳມາໃຊ້ຜະລິດເປັນຫົວອາຫານສັດເພີ່ມຂຶ້ນ, ລາຄານ້ຳມັນເຊື້ອໄຟສູງຂຶ້ນ, ບວກກັບອັດຕາແລກປ່ຽນມີການເໜັງຕີງ, ເຮັດໃຫ້ຕົ້ນທຶນການລ້ຽງສູງຂຶ້ນ. ເວົ້າລວມແລ້ວແມ່ນເຮັດໃຫ້ໂຄງປະກອບລາຄາຂອງການຜະລິດດັ່ງກ່າວສູງຂຶ້ນ. ດັ່ງນັ້ນ, ການຂາຍອາຫານປະເພດຊີ້ນແມ່ນເໜັງຕີງຂຶ້ນຕາມໂຄງປະກອບຂອງລາຄາສິນຄ້າ. ສະນັ້ນ, ຜູ້ບໍລິໂພກບໍ່ຄວນເຂົ້າໃຈຜິດວ່າການຂຶ້ນລາຄາຊີ້ນໝູ ຫຼື ຊີ້ນງົວ, ຊີ້ນຄວາຍ ແມ່ນຊາວຄ້າຂາຍສວຍໂອກາດຂຶ້ນ, ແຕ່ເປັນຍ້ອນທັງໝົດລະບົບໂຄງປະກອບລາຄາສິນຄ້າທີ່ເພີ່ມຂຶ້ນ, ເຮັດໃຫ້ລາຄາຈຳໜ່າຍເໜັງຕີງເພີ່ມຂຶ້ນໄປນຳ. ເຊິ່ງທາງບໍລິສັດກໍຄືຜູ້ປະກອບກິດຈະການລ້ຽງສັດ ພະຍາຍາມປັບ ແລະ ຫຼຸດຮອນຂັ້ນຂໍ້ທີ່ສິ້ນເປືອງອອກ, ເຮັດໃຫ້ໂຄງປະກອບລາຄາຖືກລົງເພື່ອຜູ້ບໍລິໂພກ. ກ່ອນໃກ້ຈະຮອດສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ 2568 ນີ້ເນາະ, ທາງລັດວິສາຫະກິດບ່ອນເຮົາກະມີຄວາມພ້ອມທຸກສິ່ງທຸກຢ່າງເພື່ອສະໜອງຕໍ່ຜູ້ບໍລິໂພກ, ໂດຍສະເພາະກະແມ່ນການສະໜອງຊີ້ນໝູ, ຊີ້ນງົວ, ຊີ້ນຄວາຍ. ເວລາພິເສດລະປີນີ້ເຮົາມີການສະໜອງໄກ່ເນາະ ເພີ່ມເຕີມຕື່ມອີກ, ຖືວ່າໄກ່ຂອງເຮົາກໍຖືວ່າມື້ໜຶ່ງ 4,000 ໂຕ ທີ່ອອກປ້ອນຕະຫຼາດໃນຊ່ວງນີ້ເນາະ. ພິເສດທີ່ສຸດແມ່ນໝົດເຮົາມີການຕັດແຕ່ງ ແລ້ວກໍມີການປຸງແຕ່ງອາຫານສຳເລັດຮູບ ທີ່ວ່າໄດ້ມາດຕະຖານຂອງ ອຢ ລາວເນາະ, ມີຢູ່ 42 ລາຍການທີ່ຕອບສະໜອງໃຫ້ຜູ້ບໍລິໂພກໃນປັດຈຸບັນນີ້. ຊ່ວງໄລຍະປີໃໝ່ປີນີ້ນີ້ເນາະ ຖືວ່າໝົດເຮົາຫັ້ນມີຄວາມພ້ອມ, ໂດຍສະເພາະແມ່ນເຄື່ອງຈັກ, ບຸກຄະລາກອນ, ກຳມະກອນ ຖືວ່າໝົດເຮົາກຽມພ້ອມ ແລະ ຊ່ວງໄລຍະປີໃໝ່ນີ້ໝົດເຮົາກໍບໍ່ໄດ້ພັກ ແລະກໍມີຄວາມພ້ອມຕອບສະໜອງຜູ້ບໍລິໂພກດ້ວຍຄວາມຕັ້ງໃຈ ແລະກໍພະຍາຍາມໃຫ້ມັນພຽງພໍກັບຄວາມຕ້ອງການຂອງຜູ້ບໍລິໂພກ. ປັດຈຸບັນນີ້ໝົດເຮົາຂ້າໝູມື້ໜຶ່ງກໍແມ່ນ 550 ຫາ 600 ໂຕ, ງົວຄວາຍກໍແມ່ນ 20 ໂຕຂຶ້ນໄປເນາະ ມື້ໜຶ່ງ. ແຕ່ວ່າພິເສດປີນີ້ຖືວ່າງົວຄວາຍຖືວ່າຫຼາຍປີນີ້. ຖືວ່າບໍ່ຄືທຸກປີ, ທຸກປີນີ້ແມ່ນງົວຄວາຍມັນໜ້ອຍ, ປີນີ້ງົວຄວາຍຫຼາຍຜິດປົກກະຕິເນາະ. ຖືວ່າຊາວກະສິກອນເຮົາກໍຖືວ່າມີການລ້ຽງ, ມີການຂຸນ ແລະ ງົວຄວາຍກະຕຸ້ຍງາມ. ໂດຍສະເພາະແມ່ນປີນີ້ແມ່ນເຮົາໄດ້ເພີ່ມໂຮງງານຂ້າໄກ່ຫັ້ນ, ຖືວ່າແມ່ນເຮົາໄດ້ເພີ່ມຂຶ້ນມາ ກໍຖືວ່າເລີ່ມບໍລິການມາກໍໄດ້ 2-3 ເດືອນເນາະ, ແລ້ວກໍການຂ້າຄົວແມ່ນເຮົາກໍມື້ໜຶ່ງ 4,000 ໂຕ. ຄິດວ່າໃນຊ່ວງປີໃໝ່ລາວປີນີ້ ແມ່ນເຮົາຄາດວ່າ ຈະສະໜອງໃຫ້ຜູ້ບໍລິໂພກນີ້ດ້ວຍຄວາມເຕັມອົກເຕັມໃຈຂອງຜູ້ບໍລິໂພກເນາະ, ແຕ່ວ່າໂດຍສະເພາະລະແມ່ນຜູ້ລ້ຽງມາສະໜອງໝົດເຮົາຫັ້ນ, ໂດຍສະເພາະບໍລິສັດ ຊີພີ ລາວ ແລະ ຊາວກະສິກອນຜູ້ລ້ຽງເປັນຟາມຕ່າງໆຫັ້ນ ເຂົາເຈົ້າກໍມີຄວາມພ້ອມ. ປັດຈຸບັນ ໂຮງງານຂ້າສັດດອນດູຂອງບໍລິສັດລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໄດ້ມີການປັບປຸງໃໝ່ ແລະ ພັດທະນາທຸກລະບົບທີ່ກ້າວເຂົ້າສູ່ມາດຕະຖານ GHPS ແລະ ກະກຽມໃສ່ ISO ໃນທ້າຍປີນີ້ ເພື່ອໃຫ້ສັງຄົມໄດ້ບໍລິໂພກຊີ້ນທີ່ສະອາດ, ປອດໄພ ແລະ ມີຄຸນນະພາບ. ພ້ອມນີ້ກໍໄດ້ປຸງແຕ່ງອາຫານສັດສຳເລັດຮູບອອກຈຳໜ່າຍ 40 ລາຍການ ເປັນຕົ້ນ ຢໍ່, ລູກຊີ້ນ, ຊີ້ນແຫ້ງ ແລະ ອື່ນໆ. ແລ້ວກະສ່ວນວ່າລາຄາສິນຄ້າໃນທ້ອງຕະຫຼາດຫັ້ນ ຖືວ່າໝົດເຮົາຫັ້ນ ຢູ່ໃນໂຮງງານໝົດເຮົານີ້ຈະບໍ່ໄດ້ເພີ່ມລາຄາເນາະ, ແຕ່ວ່າຮ້ອງຂໍໃຫ້ຜູ້ຄ້າຂາຍຍ່ອຍ ໂດຍສະເພາະແມ່ນລູກຂຽງ ແລະ ຜູ້ຄ້າຂາຍຢູ່ຕະຫຼາດຫັ້ນ ຮ້ອງຂໍວ່າໃຫ້ສ້າງບຸນກຸສົນຮ່ວມກັນ, ບໍ່ຄວນຂຶ້ນລາຄາໃນຊ່ວງນີ້ ເພາະວ່າບາງຄົນກະແມ່ຄ້າ ບາງຄົນກະເຂົາກະພັກ ບາງຄົນເຂົາກໍມາຂາຍເນາະ, ເຫັນແມ່ຄ້ານ້ອຍແລ້ວເຮົາຂຶ້ນລາຄາເອົາ ຂຶ້ນລາຄາເອົານະ ມັນຊິເປັນບາບ. ຊ່ວຍກັນປົກປ້ອງລາຄາ ຊ່ວຍກັນວ່າຂາຍເປັນປົກກະຕິ ແລ້ວກະເພື່ອຜູ້ບໍລິໂພກເດ້, ຜູ້ບໍລິໂພກກະ ກະມີລາຍໄດ້ໜ້ອຍຄືກັນ ແລ້ວກະເຮົາກະຜູ້ຄ້າຂາຍ ມັນຊິໄປສວຍໂອກາດໂກງເອົາເງິນເຂົາເຈົ້າຕອນນີ້ ຫັ້ນກະບໍ່ງາມເນາະ. ຮ້ອງຂໍໃຫ້ທຸກຄົນທຳບຸນກຸສົນຮ່ວມກັນ ແລະ ຂາຍລາຄາຖືກ. ສ່ວນລະການຄຸ້ມຄອງລາຄາ ກະແມ່ນທາງພະແນກການທີ່ກ່ຽວຂ້ອງ ເຂົາເຈົ້າກະລົງຕິດຕາມ ແລ້ວກະຄຸ້ມຄອງ. ສ່ວນພວກເຮົານີ້ກະຖືວ່າພະຍາຍາມຮັກສາຕົ້ນທຶນ ບໍ່ໃຫ້ມັນເພີ່ມຂຶ້ນຈາກໂຮງງານ. ຄັນລາຄາເພີ່ມຈາກໂຮງງານ ປາຍທາງມັນກໍເພີ່ມຂຶ້ນ. ດັ່ງນັ້ນ ບ່ອນເຮົາ ຊ່ວງໄລຍະນີ້ ບ່ອນເຮົາຈະພະຍາຍາມວ່າບໍ່ໃຫ້ມີການເໜັງຕີງຂອງລາຄາຢູ່ໃນໂຮງງານເນາະ. ການບໍລິໂພກຊີ້ນໃນໄລຍະບຸນປີໃໝ່ລາວ ຄ້າຍໆຄືກັບທຸກປີ, ຄືກ່ອນມື້ປີໃໝ່ ການບໍລິໂພກຊີ້ນຈະເພີ່ມຂຶ້ນຫຼາຍ, ຈາກນັ້ນເມື່ອຮອດມື້ປີໃໝ່ ການບໍລິໂພກຈະຫຼຸດລົງ, ແຕ່ຫຼັງປີໃໝ່ 3 ຫາ 4 ວັນ ການບໍລິໂພກຊີ້ນຈະກ້າວເຂົ້າສູ່ສະພາບປົກກະຕິ. ພ້ອມນີ້ທ່ານຍັງໄດ້ຮຽກຮ້ອງໃຫ້ບັນດາຊາວຄ້າຂາຍຊີ້ນທຸກຄົນ ບໍ່ຄວນກັກຕຸນສິນຄ້າ ແລະ ຈຳໜ່າຍຊີ້ນຕາມລາຄາທີ່ຂັ້ນເທິງກຳນົດ. ເພາະໄລຍະທີ່ຜ່ານມາ ມີຊາວຄ້າຂາຍບາງຄົນສວຍໂອກາດຂຶ້ນລາຄາຊີ້ນໃນໄລຍະບຸນປີໃໝ່ລາວ, ເຊິ່ງເປັນການເອົາປຽບຜູ້ບໍລິໂພກ ແລະ ຜິດຕໍ່ລະບຽບການທີ່ຂັ້ນເທິງວາງອອກ.